ດຽວຊິຈ້ຳກັບນ້ຳປາ. ຮະ? ຈ້ຳກັບນ້ຳປາ. ຈ້ຳກັບນ້ຳປາ. ບໍ່ວ່າແຕ່ຢູ່ໃສເນາະພີ່ນ້ອງເນາະ ຟ້າຝົນຊົນລະທານ ໂອ້ຍ ຖືວ່າຕົກທົ່ວຟ້າທົ່ວດິນຢູ່ພີ່ນ້ອງເອີຍ ຕົກທົ່ວເຖິງຢູ່ເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ພໍດີທາງບ່າວຕູນກໍໄດ້ມີໂອກາດໄດ້ເຂົ້າແວະວຽນມາຢ້ຽມຢາມຕາມຂ່າວທາງນ້ອງເພັດອີກຮອບໜຶ່ງ ພີ່ນ້ອງອາດຈະພໍຮູ້ເນາະ ເປັນອີກເຄສໜຶ່ງວ່າຊັ້ນຊະພີ່ນ້ອງ ທີ່ນ້ອງເພິ່ນໄດ້ຢູ່ກັບທັງແມ່ ແລະ ທັງອ້າຍ ແລະ ນ້ອງ. ອ້າຍເພິ່ນກະ ພີ່ນ້ອງອາດຈະຮູ້ເນາະ ທີ່ວ່າສະຕິສະຕັງເພິ່ນບໍ່ຄ່ອຍດີຫັ້ນແຫຼະພີ່ນ້ອງເອີຍ ກະຖືກຂັງໄວ້ຢູ່ໃນກະຕ໊ອບເນາະ. ຊ່ວງບ່າວຕູນເຂົ້າມາຊ່ວງນັ້ນຫັ້ນນະພີ່ນ້ອງ ດຽວບ່າວຕູນຈະເຂົ້າໄປຢ້ຽມຢາມເບິ່ງອີກຮອບໜຶ່ງເນາະ ບໍ່ຮູ້ວ່າເປັນຈັ່ງໃດແດ່ອາການທາງອ້າຍເພິ່ນເນາະ. ໂອ້ຍ ພີ່ນ້ອງເອີຍ ຈຶ່ງແມ່ນຖະໜົນຫົນທາງກໍຈຶ່ງແມ່ນ ບໍ່ວ່າແຕ່ທາງໃດ ກໍຍັງດີກວ່າອັນທາງລົງນາບ່າວຕູນ ທາງເຂົ້ານາບ່າວຕູນຢູ່ພີ່ນ້ອງເອີຍ ທາງເຂົ້າເຮືອນເນາະ ຖືວ່າໄຄຫຼາຍ. ໂອ້ຍ ມາແຕ່ບ້ານເລີຍບໍ່ອ້າຍ? ແມ່ນລະ ຫາກໍມາແຕ່ບ້ານນີ້ ກໍໄດ້ແວະເຂົ້າມາຢ້ຽມຢາມນີ້. ຈ້າ ເຮັດຫຍັງອັນນັ້ນນະ? ດຽວຊິປອກກ້ວຍ ປອກ ປອກກ້ວຍຊິຕົ້ມ ຕົ້ມປີກ້ວຍບໍ? ໂດຍ. ໂອ້ຍເນາະ ຄັກເດ້ນີ້ ຕົ້ມນຽນນີ້ ຄັກ ໃສ່ກັບອັນນັ້ນເດ້ ເພິ່ນໃສ່ກັບຫຍັງກໍພີ່ນ້ອງເອີຍ? ໜູ. ຮະ? ໃສ່ກັບໜູ ໃສ່ກັບໜູ ໃສ່ກັບກົບນີ້ກໍແຊບຄືກັນເນາະ. ກິນຢູ່ບໍ່ກົບ? ກິນຢູ່ ກິນເບິດ. ຢ້ານວ່າບໍ່ໄດ້ກິນເນາະ. ເອົາ ສະບາຍດີເດີນ້ອງເດີ ສະບາຍດີ ສະບາຍດີ. ເອົາ ຂໍອະນຸຍາດໜີບໄມໃຫ້ອ້າຍແດ່ຈັກໜ້ອຍ. ໂອເຄ ເປື້ອນເນາະ ຕົກແຕ່ວ່າຈະເປັນ ໂອ້ຍ ດີໆ ຝົນຕົກນີ້. ໂອ້ຍ ຈັ່ງເຮືອນເຈົ້າຍັງວ່າຊ່ຳນີ້ ທາງເຂົ້າເຮືອນອ້າຍແຮ່ງຊິເວົ້າໄປຊ່າງເລີຍນີ້ ນັບບໍ່ຄູ່ ເປື້ອນແຮງ. ທາງເຂົ້ານາກໍຄືກັນ ສຸດໂຫດ. ໂອ້ ສີມືດແດ່ພີ່ນ້ອງເອີຍ. ບ່າວຕູນຂໍອະນຸຍາດມາທາງພີ້ກໍແລ້ວກັນເນາະ ແຈ້ງແດ່ໜ້ອຍໜຶ່ງ. ດຽວຊິຈ້ຳກັບນ້ຳປາ. ຮະ? ຈ້ຳກັບນ້ຳປາ. ຈ້ຳກັບນ້ຳປາ. ໂດຍ. ປີກ້ວຍນີ້ເດ້. ໂອ້ຍ ທາງອ້າຍມີແຕ່ຕຳເທົ່ານັ້ນແລ້ວນີ້ນະ. ຕຳກໍແຊບ ເນາະ ແຕ່ບໍ່ມີຫຍັງຊິໃສ່. ບໍ່ມີຫຍັງຊິໃສ່. ຕຳປີກ້ວຍມີຫຍັງແດ່? ໜຶ່ງ ໝາກນາວ. ສອງ ກະຜັກທຽມເຜົາ. ຮະ? ຜັກທຽມເຜົາ. ຜັກທຽມເຜົາ. ຜັກບົວ. ຜັກບົວ. ໂດຍ. ທີ່ແບບວ່າໝາກນາວນີ້ແມ່ນລົດຄວາມຝາດເພິ່ນເນາະ ໂຕຕັດໂຕນີ້ພີ່ນ້ອງເອີຍ. ຕຳແບບເຂົາຕຳໝາກຫຸ່ງນັ້ນກໍແຊບເດ້ ຂ້ອຍເຫັນເຂົາເອົາລົງ. ເຮັດແນວໃດລະ? ແບບເຂົາສັບໆຫັ້ນນະ ແລ້ວກໍເຂົາປາດແນວນີ້. ຄືເສັ້ນໝາກຫຸ່ງເລີຍ. ມັນຄືເສັ້ນໝາກຫຸ່ງເລີຍ ແຕ່ວ່າລົດຊາດບໍ່ແມ່ນ. ບໍ່ແມ່ນເດ້ຫວາ. ຄ້າຍກ້ວຍນີ້ເປັນ ມັນປີກ້ວຍເນາະ. ບໍ່ຕ່າງກັບໝາກເດ້ພີ່ນ້ອງເອີຍ. ອ້າຍຂ້ອຍຂາຍ ແຕ່ຫວຽດບໍ່ເອົາ. ອັນນີ້ນະ. ໂດຍ. ອ້າຍເອົາມາບໍ່? ໂດຍ. ເອົາ ໄດ້ເງິນກະຊື້ປີ້ງນົວ. ອັນຂາຍຈັ່ງໃດ ອັນປີກ້ວຍນີ້ນະ? ຂາຍເປັນໂລ. ໂລເທົ່າໃດລະ? ໂລລະ 1000 ກີບ. ໂລ 1000 ກີບ. ໂດຍ. ກະໄດ້ດີກວ່າຕັດຖິ້ມ. ໄຄກວ່າເຮົາຕັດຖິ້ມໄປຊື່ເນາະ. ໂດຍ. ນ້ອງກະມີຢູ່ສວນກ້ວຍ ບໍ່ມີສວນມັນຕົ້ນ ແຕ່ມີສວນກ້ວຍ. ພໍໄດ້ນີ້ແຫຼະເນາະ ໄດ້ປີໄດ້ໝາກ ພໍໄດ້ເອົາມາຂາຍຕາມແຄມທາງພີ່ນ້ອງເອີຍ. ຂາຍຕະຫຼາດເຊົ້າ. ຕະຫຼາດເຊົ້າ. ນີ້ປີກ້ວຍນີ້ບໍ່ໄດ້ ຂ້ອຍບໍ່ນີ້ ບໍ່ໄດ້ມີຜັກຫຼາຍໆ ບ່ອນນັ້ນ ເຂົາຊິຂາຍຕະຫຼາດເຊົ້າ. ບໍ່? ຂາຍຢູ່ໃສນະ? ຢູ່ເມືອງເຊໂປນ. ຢູ່ເມືອງເຊໂປນພຸ້ນ. ຂາຍຢູ່ພຸ້ນ. ອັນວ່າຢູ່ຊາຍແດນນີ້ເພິ່ນບໍ່ນັ້ນບໍ່? ເພິ່ນກໍຮັບຄືກັນບໍ່? ໃສ? ຊາຍແດນຫວຽດນີ້ ປີກ້ວຍນີ້. ຜັກ ແຕ່ມັນໄກໂພດຢູ່ພຸ້ນ. ລະຫວ່າງລົງເຊໂປນກັບຂຶ້ນຊາຍແດນນີ້ ຕິດເຊໂປນນີ້ບ້ານ ທາງນີ້ໃກ້ກວ່າ. ໂອ້ ອີກຢ່າງທາງຊາຍແດນກະບໍ່ຄ່ອຍໄດ້ມີຄົນຊື້ນະ ມີແຕ່ລາວເທິງເຮົາເອງ ສ່ວນຫຼາຍນະ. ອັນຊ່ວງປີກ້ວຍນີ້ຂາຍດີທີ່ສຸດນີ້ ມີຊ່ວງໃດ? ເດືອນ 5 ເດືອນ 5 ໂດຍ ເດືອນຍາມປີໃໝ່ຫັ້ນ ທີ່ວ່າຂາຍດີນີ້ເດ້. ໂດຍ ຕອນນັ້ນແຫຼະຂາຍດີ. ໂລລະ 2000. ຊ່ວງເດືອນ 5 ເດືອນ 5 ນີ້ຫຼັງສົງການເດ້ນີ້ເນາະ. ໂດຍ ບໍ່ ສົງການເດືອນຫຍັງເກາະ ເດືອນ 4. ແມ່ນ. ເອີ ແມ່ນ. ຫຼັງສົງການ. ແມ່ນ. ສ່ວນຫຼາຍເຂົາຊື້ເຂົາເອົາໄປເຮັດຫຍັງອັນນີ້? ຊື້ກິນກັບເຝີ. ເອົາເປັນພວກເຄື່ອງເພິ່ນນັ້ນບໍ່? ໂດຍ. ພວກເຝີ ພວກເຂົ້າປຸ້ນນີ້ເນາະ. ໂດຍ. ແມ່ນໆ ໂຕນີ້ພີ່ນ້ອງ ໂຕນີ້ແຫຼະ. ເຂົາເຮັດແນວນີ້ ເຂົາໃສ່ນ້ຳແລ້ວເຂົາເຮັດ ນັ້ນແຫຼະ. ຫາກແຕ່ວ່າ ຊອຍບາງໆ ບາງໆ ແຕ່ວ່າມັນພັດຫຼາຍຄືເວົ້າແຫຼະຢູ່ພີ້ນະພີ່ນ້ອງເອີຍ. ນີ້ເຂົາເອົາໝົດນີ້ ເຂົາບໍ່ໄດ້ຖິ້ມ. ແຕ່ຢູ່ບ້ານເຮົາມີຫຼາຍນັ້ນ. ບໍ່ກິນກໍໄດ້ໂຕນີ້. ກິນແຕ່ໂຕງາມໆ. ບໍ່ວ່າແຕ່ອີ່ຫຍັງເນາະ ຢູ່ໝ່ອງມັນ ຫຼືວ່າເຮົາມີຫຼາຍຫັ້ນນະພີ່ນ້ອງ. ສ່ຳໃດສ່ຳໜຶ່ງເພິ່ນບໍ່ເອົາໃດ ບໍ່ກິນ. ໝ່ອງໃດມັນບໍ່ມີ. ຢູ່ລຸ່ມພຸ້ນບໍ່ຄ່ອຍໄດ້ມີກ້ວຍເນາະ. ບໍ່ມີນ້ອງເອີຍ ແຖວເຂດທາງບ້ານອ້າຍບໍ່ຄ່ອຍມີ. ບໍ່ ຊິກິນກໍບໍ່ມີເນາະ. ມີກໍສ່ວນໜ້ອຍວ່າຊັ້ນຊະ ມັນບໍ່ມີແບບເປັນສວນຄືຈັ່ງຊີ້ນະ. ຢູ່ພີ້ນັ້ນເລື່ອງກ້ວຍເລື່ອງຫຍັງແບບນີ້ນະ ໂອ້ຍ ຫຼາຍຄັກພີ່ນ້ອງເອີຍ ທາງເຊໂປນນີ້ນະ. ໂອ້ ໃຜນີ້? ຈັກ ບໍ່ ບໍ່ຮູ້. ໂດຍ ເບິ່ງ ສະບາຍດີ ເບິ່ງຄັກໆດູ ນີ້ ໃຜນີ້ ຮູ້ຢູ່ບໍ່? ເປັນໝູ່ເບົາຕຽງບໍ່? ແມ່ນບໍ່? ເອົ້າ ເບິ່ງຄັກໆ. ໃຜຄືເບົາຕຽງ? ເຄີຍເຫັນອ້າຍໄປກັບເບົາຕຽງ. ໝູ່ ໝູ່ ໝູ່. ບໍ່ ໄປຊື້ຫຍັງກະ? ເບົາຍາວ. ແມ່ນບໍ່? ຖືກຢູ່ບໍ່? ເຈົ້າບອກແລ້ວ ຍັງຢູ່ເດ້ ຍັງຢູ່. ສະບາຍດີເດີພີ່ນ້ອງເດີ ຍັງບໍ່ທັນບອກ. ບໍ່? ເອີ. ເອີ ກະເຄີຍເຫັນ ເຄີຍເຫັນ ໄປກັບເບົາຕຽງ. ເຫັນຢູ່ໃສ? ເຫັນຢູ່ໃສ? ເຫັນຕອນອ້າຍໄປຊ່ວຍເຫຼືອຄົນຕິດຖ້ຳຫັ້ນນະ. ເອົາ ນ້ອງຕິດຕາມຢູ່ຊະ. ເຫັນແຕ່ໃນຄລິບ. ຄືໜ້າອ້າຍຄືເບົາບຸນ ເປັນອ້າຍນ້ອງກັນບໍ່? ຕົກລົງເຈົ້າຊິສຳພາດຂ້ອຍແມ່ນບໍ່? ເອີ ແມ່ນໆໆ ນ້ອງ. ແມ່ນເນາະ. ເອີ ຖືກນ້ອງເພິ່ນສຳພາດລະບາດ. ເອົາ ຖາມຕໍ່ແມ່ຊະ. ຊິໄດ້ຟັງນຳກັນນີ້ ແມ່ນບໍ່ລະ? ເຫັນໃຊ່ບໍ່ ອັນຂ້ອຍໄປລ່ອງແຈ້ງນະ? ໂດຍ ເຫັນ ອ້າຍໄປລ່ອງແຈ້ງຫັ້ນແຫຼະ. ໂອ້ ທຳມະດາເດ້ເນາະ. ໂອ້. ຊື່ຫຍັງເຈົ້ານະ? ຊື່ເພັດ. ຊື່ນ້ອງເພັດ. ເອີ ອັນນີ້ຊິໄປເຮັດຫຍັງອັນນີ້? ຕົ້ມ. ຕົ້ມເຮັດຫຍັງ? ຕົ້ມຈ້ຳແຈ່ວ. ຕົ້ມຈ້ຳແຈ່ວ. ຊິເວົ້າງ່າຍກໍຊິຕົ້ມປີນຽນນີ້ນະ ເບົາຍາວ. ປ່ຽນໄດ້ບໍ່ກັບປີ້ງໄກ່? ນີ້ແຫຼະ ຊິເອົາປີ້ງໄກ່ມາອັນໄວ້ອັນໃຫ້ເພິ່ນກິນກັບຢູ່ນີ້. ປ່ຽນກັບອັນປີໄດ້ບໍ່? ໄດ້. ໄດ້ບໍ່? ເອີ. ປ່ຽນ ເອົາບໍ່? ໄດ້ຈັກອັນນະ? ຈັກຫຍັງຈັກອັນຢູ່ນີ້ນະ. ປີ້ງໄກ່ສອງອັນໄດ້ຈັກອັນ? ຄົ້ນຫາລະບາດນີ້ ຄົ້ນຫາປີກ້ວຍຊິມາປ່ຽນກັບປີ້ງໄກ່. ເອີ. ເອີ ໜຶ່ງ ປີ້ງໄກ່ສອງ ແຖມໃຫ້ເຈົ້າ. ແຖມອີກ ປີກ້ວຍ. ປີກ້ວຍສີ່ເລີຍ. ປີກ້ວຍສີ່. ໂດຍ. ໂອ້ ວ່າເດ້ ໃຊ່ເດ້ ເອົາແຊບເດ້ ຈ້ຳແຈ່ວ. ໝູ່ຄູ່ກິນເຂົ້າກັບຫຍັງເຮີ້ຍມື້ນີ້? ຮະ ເອົາພິຈາລະນາເອົາໄດ້ບໍ່ຍາວເອີຍ? ໃນກະຕ່ານະ. ເອີ ແລ້ວກະໂຕນີ້ລະຊິເມືອຕົ້ມນຽນເຮົາກະ ຕົ້ມນຽນກັນບໍ່? ເອີ. ເອີ. ໜໍ່ໄມ້ແມ່ຂ້ອຍຈັກສຸກຈັກບໍ່ ໃຊ່ແມ່ໃສ່ຖົງໃຫ້ ເປະ ເປະ. ເປະ. ແມ່ເຈາະເອົາກີ້ ອາບັງແມ່ ແມ່ເຈາະໂຕຍນະ. ເອົາ ແມ່ນຫຍັງເຮີ້ຍນະ? ອາບັງຊື່ແມ່ອອກ. ນັ້ນແຫຼະ ອ້າຍລາວຍັງບໍ່ໄດ້ເຂົ້າໄປເບິ່ງຢູ່ ຍັງບໍ່ໄດ້ຖາມທາງນ້ອງເພິ່ນຢູ່. ຍັງບໍ່ໄດ້. ນ້ອງ ອັນອ້າຍນ້ອງ ແມ່ນຫຍັງ? ຫັນມາພີ້ ເພັດນີ້ແຫຼະ. ຫັນມາພີ້ ຫັນມາພີ້. ເອີ. ຂ້ອຍບໍ່ໄດ້ເຫັນເລີຍນີ້. ພີ້ແຫຼະນີ້ນະ. ອັນນີ້ກໍໄດ້ເລີຍ. ເອີ ສະບາຍດີເດີ ສະບາຍດີ. ລາວຈັກຢູ່. ຮູ້ໄດ໋ບໍ່ຍາວເອີຍ ມາເບິ່ງນີ້ກໍໄດ້ ໄປ ມາຟັງນຳກັນໄປ. ຫື ຈັ່ງວ່າບໍ່ເປັນຫຍັງຕິ ເອົານ້ອງເພັດເຂົ້າໄປປະກົບນຳ. ທາງບໍ່ຍາວຍັງບໍ່ທັນໄດ້ພົບພໍ້. ບໍ່ສະບາຍ ຫຼືວ່າຍັງບໍ່ທັນມາຖ່າຍເທື່ອພີ່ນ້ອງ. ລາວບໍ່ສະບາຍ. ລາວບໍ່ສະບາຍ. ໂດຍ. ລາວບໍ່ສະບາຍ. ຄວາມໝາຍສະຕິບໍ່ຄ່ອຍດີຫັ້ນນະ. ລາວເປັນແຕ່ດົນແລ້ວ? 3 ປີ. ເປັນຍ້ອນເຫດຫຍັງ? ກະຈັກເດ້ ນ້ອງບໍ່ຮູ້. ເອີ ອ້າຍບໍ່ໄດ້ຮູ້ເດ້ນີ້. ນີ້ແຫຼະ ແຕ່ກີ້ລາວກໍບໍ່ໄດ້ຖືກຂັງໃນນີ້ເດ້ ຕອນຂ້ອຍມາຊ່ວງນັ້ນເນາະ. ສະບາຍດີ ສະບາຍດີ. ຊື່ຫຍັງ? ເວົ້າໄດ້ຢູ່ບໍ່? ເວົ້າໄດ້ ແຕ່ລາວບໍ່ຢາກເວົ້າ. ເອີ ໂອ້ຍ ລາວເວົ້າໄທພຸ້ນເດ້ນະ. ເວົ້າໄທກໍເປັນ ຍັງບໍ່ເວົ້າເປັນ. ໂວຍວາຍບໍ່? ມີໂວຍວາຍບໍ່? ບໍ່. ແລ້ວຄຳເອົາລາວອອກມາ ລາວຊິເປັນແນວໃດ? ຢາກໄປໂບກລົດ 10 ລໍ້ຫັ້ນ. ໄປໂບກ 10 ລໍ້? ໂບກແບບໃດ? ແບບນີ້ ບາງທີລາວກໍຍ່າງບົນໃນທາງລົດໄຟຫັ້ນເລີຍ ບົນກາງທາງ. ຢືນກາງທາງເລີຍ. ຢືນກາງທາງ. ແຕ່ວ່າບໍ່ໄດ້ທຳຮ້າຍຮ່າງກາຍໃຜບໍ່? ບໍ່. ເອີ ນ້ອງຢ້ານຊື່ໆ ພໍ່ກໍຕິດຄຸກ ອ້າຍກໍເປັນແນວນີ້ ຢ້ານລາວເປັນແນວນັ້ນແນວນີ້ ລາວຕີໝູ່ລະບໍ່ມີເງິນຊິໃຫ້ເຂົາ. ຢ້ານເດ້. ຢ້ານຫຼາຍຢ່າງອີ່ຫຼີ. ມັນເຂົ້າໃຈຢູ່ເນາະ ໂຕຈັກອັນໃດຢ້ານເຂົາຕີໝູ່ ຈັກອັນໃດຢ້ານເຂົາຕີອ້າຍເຮົາແດ່ເນາະ. ໂດຍ. ເອີ ຢ້ານລົດຢຽບແດ່. ອອກໄປລັດຢູ່ກາງທາງພຸ້ນຕິ. ເອີ ອ້າຍບໍ່ໄດ້ຮູ້ເລີຍນີ້. ລາວນອນນີ້ບໍ່? ໂດຍ ນອນຢູ່ນີ້. ຂີ້ຢູ່ນີ້. ໂດຍ. ກິນຢູ່ນີ້ເລີຍ. ໂດຍ. ກິນເຂົ້າແລ້ວ? ກິນກັບຫຍັງ? ລາວຊິກິນບໍ່ປີ້ງໄກ່ນີ້? ກິນບໍ່? ກິນບໍ່ປີ້ງໄກ່? ນ້ອງ ລອງເບິ່ງດູ ເພິ່ນນັ້ນເບິ່ງດູ. ກັບບາດ. ເອີ. ເຈົ້າເຂົ້າໄປລາວຕີບໍ່? ບໍ່ດອກ ລາວບໍ່ຕີ ແຕ່ເຮົາຢ້ານຊື່ໆ. ເອີ ແມ່ນຈັກມື້ຈັ່ງເອົາລາວອອກມານີ້? ບໍ່ຮູ້ກຳນົດ. ຂັງໄວ້ຈັກປີແລ້ວ? ອັນບໍ່ຮອດເດືອນ ຍັງໃກ້ຊິຮອດເດືອນ. ຊິຂັງບໍ່? ແຕ່ກີ້ແຕ່ກ່ອນບໍ່ໄດ້ຂັງບໍ່? ແລະໄປເລີຍ? ໂດຍ. ໄປຕາມກາງບ້ານ ແລ້ວເຄີຍກັບມາເຮືອນບໍ່ ຫຼືວ່າໄປເລີຍ? ໄປເລີຍ ບາງທີກໍກັບມາ ບາງທີກໍນອນຢູ່ແຄມທາງຫັ້ນ. ບາງທີກໍນອນຢູ່ເຮືອນຫວຽດ. ເຮືອນຫວຽດຂ້າມທາງ. ເອີ ນອນຢູ່ຫັ້ນ. ເອີ ເອີ ອ້າຍບໍ່ຄືນ້ອງ? ອ້າຍ ອ້າຍກົກ. ອ້າຍກົກ. ໂດຍ. ມີລູກຈັກຄົນ? ຍັງບໍ່ໄດ້ມີເມຍ. ເອີ ຍັງບໍ່ທັນມີຄອບຄົວເນາະ. ໂດຍ. ແຕ່ກີ້ແຕ່ກ່ອນລາວເປັນບໍ່ ຫຼືວ່າບໍ່ໄດ້ເປັນຫຍັງ? ແຕ່ກ່ອນລາວບໍ່ໄດ້ເປັນ ຫາກໍເປັນ 3 ປີນີ້. ເປັນຈາກສາເຫດຫຍັງ? ຖາມນ້ອງເພິ່ນອີກຄັ້ງດູ. ຂ້ອຍໄດ້ຍິນນ້ອງເພິ່ນເລົ່າມາກະ ແລກໆນັ້ນກະໄປຫຍັງເກາະ ໄປຕັດ ໄປຕັດໄມ້ເຮັດເຮືອນ ເຮັດເຮືອນເນາະ. ໂດຍ. ເອົາ ເລົ່າໃຫ້ບ່າວຍາວຟັງຈັກໜ້ອຍໜຶ່ງກໍໄດ້ນ້ອງເອີຍ. ແລ້ວບັດແລ້ວດົນໆໄປແລ້ວ ມັນຫຼາຍຢ່າງນະ ນ້ອງກໍເວົ້າຈັກຊິເອົາຕົວໃດແດ່. ຄັນຊິວ່າຖືກຄອງກະ ບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອນະ. ໂອເຄ ອ້າຍຂໍອະນຸຍາດເດີ ລາວບໍ່ໄດ້ ລາວບໍ່ໄດ້ຕີນຢັນຕີນຫຍັງອອກບໍ່ໃນໄມ້ນີ້? ອີຫຍັງເກາະ ຕີນຫຍັງ? ລາວບໍ່ມາກອອກບໍ່? ລາວບໍ່ມາກບໍ່? ບໍ່ ລາວວ່າ ເຫັນວ່າໂຕນອ້າຍຖາມລາວມື້ນັ້ນນະ ລາວວ່າ ຊິອອກເຮັດຫຍັງ ໃຫ້ນ້ອງສາວກັບແມ່ປົວກ່ອນ ລາວແນວນີ້. ເອີ ບາງເທື່ອກໍຮູ້ຢູ່ໄດ໋ບ່າວຍາວເອີຍ ແຕ່ວ່າປົກກະຕິເດ້. ບໍ່ແມ່ນເວົ້າເດ້ ຫຼາຍເຂດໄດ້ຢູ່ທາງເຊໂປນເປັນ. ແມ່ນ. ບ້ານນ້ອງ ນ້ອງເສດຖີກໍແມ່ນ. ແມ່ນ. ເປັນລັກສະນະດຽວກັນ. ບ້ານນ້ອງນີ້ກໍສາມຄົນ. ເອີ ເປັນແນວນີ້ ຜູ້ຍິງໜຶ່ງ ຜູ້ຊາຍໜຶ່ງ. ກະເນາະ ອ້າຍຂອງແມ່ຂ້ອຍເປັນ. ບໍ່? ໂດຍ ແມ່ຂ້ອຍນະຈັກແນວໃດ ຂວັນລາວນະ. ອ້າຍຂອງແມ່. ໂດຍ ອ້າຍແທ້ໆເລີຍ. ກໍເປັນແບບຊີ້ແມ່ນບໍ່? ໂດຍ. ເອີ ໂອເຄ ມີຫຍັງຈະຂາດເຂີນໃນເຮືອນໃນຊານເຈົ້າຕອນນີ້ ເປັນຈັ່ງໃດ? ເຂົ້າ. ເຂົ້າ. ໂດຍ. ໃນການດູແລຂອງລາວນີ້ລຳບາກສຸດຄືອີ່ຫຍັງ? ເຂົ້າ. ອັນຜູ້ຊາຍຜູ້ນີ້ນະ? ໂດຍ. ບໍ່ມີເຂົ້າໃຫ້ລາວກິນນີ້ບໍ່? ບາງທີກໍມີ ບາງທີກໍບໍ່ມີ. ເອີ ເພາະວ່າບໍ່ແມ່ນວ່າຄັນຊິໃຫ້ລາວກິນແທ້ໆ ຄັນນ້ອງເບິ່ງລາວເຫັນ ກໍມີຢູ່ສ່ຳແຂນ ສ່ຳກຳປັ້ນໜຶ່ງໃຫ້ລາວກິນ ແຕ່ວ່ານ້ອງໄປຮັບຈ້າງເຂົາ ນ້ອງບໍ່ໄດ້ເບິ່ງລາວ. ບໍ່ມີເວລາເບິ່ງ ໄປຮັບເໝົາ. ເຂົ້າໃຈ ເຂົ້າໃຈ ແຕ່ວ່າ ສິ່ງທີ່ສຳຄັນ ສິ່ງທີ່ເປັນຈຳເປັນທີ່ຕ້ອງໃຊ້ຕ້ອງສອຍຕອນນີ້ແມ່ນເຂົ້າເນາະ. ໂດຍ. ຫຼັກໆເລີຍນະ. ຫຼັກໆ. ແລ້ວຈັ່ງໃດ ມີທີມງານເຮົາໄດ້ຊ່ວຍເຫຼືອນ້ອງເພິ່ນຢູ່ບໍ່? ກ່ຽວກັບໃນການຊ່ວຍເຫຼືອມີຫຍັງແດ່? ມີໃຜໄດ້ເຂົ້າມາຊ່ອຍຢູ່ບໍ່? ຍັງ. ຊ່ວງບ່າວລີຂຶ້ນມາຊ່ວງນັ້ນກໍແມ່ນ ທາງບ່າວລີແມ່ນບໍ່? ໂດຍ. ບ່າວລີນີ້ເຫັນແລ້ວບໍ່? ໂດນເນາະ ເຫັນແລ້ວເນາະ. ບ່າວລີມາເຫັນແລ້ວບໍ່? ໂດຍ ມາເຫັນແລ້ວ. ລາວມາຖ່າຍຄລິບຜູ້ທຳອິດເລີຍ. ກໍດີແລ້ວ ດີແລ້ວເນາະ ເພາະວ່າ ກໍຄືວ່າຈັ່ງໃດພີ່ນ້ອງເອີຍ ເພາະວ່າທາງຊ່ອງບ່າວລີເພິ່ນກໍ ຜູ້ໃຫຍ່ກໍຄ່ອນຂ້າງຈະໜາກວ່າເນາະ. ໂດຍ. ກໍເລີຍໃຫ້ເພິ່ນມາເຜີຍແຜ່ອີກກໍດີຄືກັນ ພໍໄດ້ຊົດຊ່ອຍເນາະ. ເນາະ ຢູ່ນຳກັນຈັກຄົນ? ຄອບຄົວນ້ອງມີຢູ່ເຈັດຄົນ. ຄອບຄົວເຈົ້ານີ້ມີຢູ່ເຈັດຄົນ? ໂດຍ. ພໍ່ໄປໃສ? ພໍ່ນ້ອງຕິດຄຸກ. ເອົ້າ ພໍ່ຕິດຄຸກເປັນຫຍັງ? ອ້າຍຂ້ອຍຈູດເຮືອນແລ້ວເຂົາຈັບພໍ່ຂ້ອຍ. ອ້າຍເຈົ້າຈູດເຮືອນແລ້ວຈັບພໍ່ເຈົ້າ? ໂດຍ. ເອົ້າ ມັນກ່ຽວຫຍັງກັບເຈົ້າ? ອ້າຍຄົນໃດ? ຜູ້ນີ້ນີ້ບໍ່? ໂດຍ. ລາວວ່າ ລາວຮັບແທນລູກບໍ່? ໂດຍ. ຈູດກໍບໍ່ແມ່ນຈູດເຮືອນຜູ້ອື່ນຜູ້ໄກ ຈູດເຮືອນປູ່ນ້ອງເອງ. ແລະປູ່ນັ້ນກໍຜິດກັນກັບພໍ່ແຕ່ດົນແລ້ວ ກໍເລີຍໄດ້ໂອກາດເລີຍ. ໂດຍ. ກໍເວົ້າວ່າພໍ່ຫັ້ນສັ່ງໃຫ້ລູກຊາຍເຮັດ ແຕ່ຄວາມເປັນຈິງລູກຊາຍນະເປັນບ້າ. ເປັນຈັກປີແລ້ວ? ລາວນີ້ ອາຍຸລາວບໍ່? ບໍ່ ຕິດຄຸກໄດ້ຈັກປີແລ້ວ? ພໍ່ຂ້ອຍນັ້ນຊິຮອດປີໜຶ່ງ 8 ເດືອນລະ. ຊິຫຼຸດພົ້ນອອກມາມື້ໃດ? ບໍ່ຮູ້ນຳເຂົາ. ໂອ້ຍ ຕິດເຫິງເລີຍ. ເຖິງວ່າ ໄໝ້ຄັກບໍ່ເຮືອນນະ? ບໍ່. ໂອ້ຍ ເຮືອນເຂົາຍັງຢູ່ ເຂົາຍັງນອນຢູ່ນັ້ນລະ ນ້ອງວ່າ. ຕອນເຂົາຈັບພໍ່ນ້ອງໄປ ນ້ອງໄປເຮັດວຽກຢູ່ເຊໂປນ. ຈັກຊິວ່າແນວໃດເນາະ. ໄປຮັບຈ້າງຢູ່ເຊໂປນ. ແຕ່ຕອນນີ້ນັ້ນເຮັດບໍ່ໄຫວແລ້ວ ບໍ່ມີຄົນເບິ່ງ. ຫຼັກໆກໍແມ່ນທາງນ້ອງນີ້ນະ ເປັນເສົາຫຼັກຄອບຄົວ ນີ້ເນາະ. ແມ່ນ ທາງນ້ອງເພັດນີ້ ໃສຊິເບິ່ງພໍ່ໃນຄຸກແດ່ ໃສຊິເບິ່ງອ້າຍແດ່. ພໍ່ເຈົ້າຢູ່ໃສຕອນນີ້? ແກ້ງຄັນບໍ່? ຢູ່ເຊໂນ. ເຊໂນ. ຫຼັກ 6 ຫຼັກ 6 ເພິ່ນຈັບ. ຫຼັກ 35. ແກ້ງກອກ. ໂອ້ ທຸກເດ້. ແມ່ນ. ຫຼັກ 35 ທຸກເດ້. ທຸກກໍມີໝ່ອງທຸກ ໝ່ອງບໍ່ທຸກໄດ້ແນວນະ. ລາວບໍ່ສະບາຍ ລາວໂທຫາຂ້ອຍ ຕຳຫຼວດໂທຫາ ກໍຂໍເງິນຂ້ອຍ ເງິນຂ້ອຍໄປຮັບເໝົານັ້ນ ກໍໂອນໃຫ້ພໍ່ແດ່ 200,000 ຊິຊື້ເຂົ້າກິນແດ່. ເຂົ້າໃຈ ເຂົ້າໃຈເນາະ ຜູ້ຍິງຜູ້ດຽວຫາເງິນພີ່ນ້ອງເນາະ. ນັ້ນແຫຼະ ຂ້ອຍກັບອ້າຍຂ້ອຍຜິດກັນ. ເບິ່ງທາງຕູ້ແມ່ລາວເຮັດຫຍັງຊະນີ້ນະ? ຜິດກັນນັ້ນ. ໜຶ້ງເຂົ້າບໍ່ນີ້ນະ? ຄວັນກຸ້ມໆຢູ່ ໜຶ້ງເຂົ້າບໍ່? ສຳບາຍດີເດີ ສຳບາຍດີ. ໂອ້ຍເນາະ ໜຶ້ງເຂົ້າແລງ. ໂດຍ. ໄດ້ຫຍັງກິນຊະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ພໍດີຊື້ປີ້ງໄກ່ມາຝາກນຳເດີ. ໂດຍ ພໍໄດ້ກິນເດີ. ໂດຍ. 19 ປີ. ກໍມາແຕ່ບ້ານເຮົາກໍໄດ້. ໂດຍ. ເນາະ. ຍັງ. ໂດຍ. ເອົາ ແລະ ນ້ອງກໍພໍດີໄມ້ນຳບໍ່ຕູນ ປ້ານຳພໍ່ນ້ອງເພັດເພິ່ນເນາະ. ລຳບາກ. ໜຶ້ງສຸກແລ້ວບໍ່ນີ້? ໂອ້ ຕົ້ມໜໍ່ໄມ້. ຮັບຈ້າງ. ໜໍ່ໄມ້ບົງ. ໂດຍ. ບາງທີກໍ ເສຍ ອຸ່ນບໍ່ນີ້ນະ? ຊິອຸ່ນ. ຖອກແລ້ວນຳ. ຕົ້ມນ້ຳທີສອງບໍ່? ໂດຍ. ໂອ້. ເຮັດຫຍັງທີ່ວ່າໄດ້ນັ້ນກໍເຮັດ. ເອົາ ໂອເຄຊັ້ນເນາະ ມີແຕ່ວ່າຈັ່ງໃດກໍສູ້ໆເດີ ເປັນກຳລັງແຮງໃຈໃຫ້ເນາະ. ເອົາ ຈັ່ງໃດກໍນີ້ແຫຼະພີ່ນ້ອງເອີຍ ຄອບຄົວເຮືອນຊານທາງມັນນ້ອງເພັດເນາະ ທີ່ພີ່ນ້ອງໄດ້ເຫັນກໍຄືຈັ່ງຊີ້ແຫຼະເນາະ. ລູກຊາຍກໍສະຕິສະຕັງບໍ່ຄ່ອຍດີ ສ່ວນທາງພໍ່ນ້ອງເພິ່ນກະຄືນ້ອງເພິ່ນໄດ້ເລົ່າສູ່ຟັງຫັ້ນແຫຼະ ຖືກຈັບວ່າຊັ້ນເນາະ ຢູ່ພຸ້ນແຫຼະ ຫຼັກ 35 ແກ້ງກອກພຸ້ນແຫຼະເນາະ. ຊິວ່າແນວໃດພີ່ນ້ອງເອີຍ. ເລື່ອງອອກມານີ້ກໍຍັງບໍ່ຮູ້ຊ້ຳເນາະ ວ່າຊິໄດ້ອອກມາມື້ໃດ. ໂດຍ ວ່າແນວໃດພີ່ນ້ອງເອີຍ. ເອົາ ດຽວເຮົາມາຢ້ຽມຢາມໃໝ່ເດີຊັ້ນເດີ. ໂດຍ ຟ້າວເມືອປ່ຽນເສື້ອຜ້າໜ້າແພກ່ອນ ຝົນຕົກສຸດທາງພີ່ນ້ອງ ຮ່ຳມາວ່າຊັ້ນ. ໂອເຄເດີ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ເນາະ ເປັນມາຫັ້ນລະຍ່າງ. ໂອ້ຍ ແບະ ແບະກິນອັນນັ້ນ. ໂອ້ ເພິ່ນກິນເຊີຍນີ້ເນາະ. ໂອ້ ເບິດທຸກຢ່າງເພິ່ນ. ໂອ້ ໃຫ້ກິນໂລດຊັ້ນ ເຂົາເວົ້າແນວນັ້ນ ລ້ຽງງ່າຍຄັກຊ້ຳ. ໂອ້ຍ ສະບາຍດີຄັກຕິ. ກໍໄດ້ ຕະກີ້ແບະນ້ອງຫຼາຍເດ້. ແມ່ນ ອັນຮອດ 50 ໂຕ. ປາດໂທ້ ຕອນພໍ່ນ້ອງຢູ່ເຮືອນ ແຕ່ດຽວນີ້ພໍ່ໄປແລ້ວຂາຍເທື່ອລະສາມໂຕ ເທື່ອລະສີ່ໂຕ. ປົກກະຕິແຫຼະເນາະ ພໍໄດ້ໃຊ້ໄດ້ສອຍ. ມີແຕ່ໃຫ້ທາງບ່າວຍາວພູດຄຸຍຖາມທາງນ້ອງເພິ່ນຈັກໜ້ອຍເດີ ບ່າວຍາວເດີ. ໂດຍ ໂອເຄເດີ ສະເດີນ້ອງເດີ ຢູ່ດີມີແຮງ ສະບາຍດີເດີ. ສະບາຍດີ. ໃຫ້ທາງບ່າວຍາວລົມກັບນ້ອງເພິ່ນ ເພາະວ່າທາງບ່າວຍາວກໍຍັງບໍ່ຮູ້ຊ້ຳວ່າເປັນແບບໃດ ພີ່ນ້ອງ ທາງປະຕູນພໍຮູ້ແຫຼະເນາະ. ເອົາ ຈັ່ງໃດກໍຊ່ອຍທາງພໍ່ແມ່ພີ່ນ້ອງເນາະ ພິຈາລະນາເບິ່ງນຳແດ່ເດີພີ່ນ້ອງເດີ. ຫຼັກໆກໍແມ່ນນີ້ແຫຼະ ຄອບຄົວຂອງນ້ອງເພິ່ນກໍແມ່ນເຂົ້າວ່າຊັ້ນຊະເນາະ. ເປັນໄປໄດ້ຢາກໃຫ້ຊ່ອຍເຂົ້າແດ່ວ່າຊັ້ນເນາະ ພໍໄດ້ກິນໄດ້ຢາກວ່າຊັ້ນພີ່ນ້ອງເອີຍ. ນີ້ແຫຼະສຳລັບເຄສນ້ອງເພັດເນາະ ພໍ່ຖືກຈັບລູກ ບໍ່ແມ່ນ ຂໍອະໄພຫຼາຍພີ່ນ້ອງເອີຍ. ພໍ່ຖືກຈັບ ອ້າຍເປັນບ້າເນາະ ໄດ້ຮັກສາເບິ່ງແຍງຢູ່ ຂັງໄວ້ພີ່ນ້ອງ. ປ່ອຍໄປກໍແມ່ນຢ້ານລົດຢ້ານລາງນີ້ແຫຼະເນາະ ຕຳວ່າຊັ້ນຊະເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ. ສຳລັບຄລິບນີ້ບໍ່ຕູນລາແລ້ວເນາະ. ສະບາຍດີເດີພີ່ນ້ອງເດີ.